ແຕ່ງຢ່າງສວຍສົດງົດງາມ. ຂອງພວກເຮົາໃຫ້ໝັ້ນຄົງເຂັ້ມແຂງ, ປະຊາຊົນຮັ່ງມີ, ສັງຄົມສາມັກຄີປອງດອງ, ຍຸຕິທຳ, ປະຊາທິປະໄຕ ແລະ ສີວິໄລ. ມາຮອດນີ້ເປັນເວລາເລີກງາມຍາມດີ ແລະ ເປັນສິລິມົງຄຸນຍິ່ງ. ຂ້າພະເຈົ້າໃນນາມປະທານຈັດງານ ຂໍປະກາດໃຫ້ງານບຸນປະວາລະນາອອກພັນສາຊ່ວງເຮືອປະເພນີປີ 2565 ພ.ສ. 2022 ທີ່ນະຄອນປາກເຊ ແຂວງຈຳປາສັກ ນັບແຕ່ເວລານີ້ເປັນຕົ້ນໄປ. ໃນໂອກາດທີ່ມີຄວາມໝາຍນີ້ ຂໍຮຽນເຊີນທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບແຫ່ງ ສປປ ລາວ ຂຶ້ນເປັນກຽດລຳຄ້ອນເກົ້າບາກ ເພື່ອເປີດງານເປັນສິລິມົງຄຸນໃຫ້ແກ່ງານຂອງພວກເຮົາ. ຂໍຮຽນເຊີນ. ຍ່າງສອງຂ້າງເບື້ອງລະ 20 ຄົນ ລວມແລ້ວ 40 ຄົນ. ສິລາຕາມດ້ວຍຂະບວນພະສົງສາມະເນນ ຊຶ່ງລວມທັງໝົດ 108 ອົງ. ຕິດຕາມດ້ວຍຂະບວນແຫ່ເຖົ້າແກ່ລຸງໂພ ທີ່ໃຫ້ແກ່ຊາວໜຸ່ມໄວໜຸ່ມທີ່ເກີດໃໝ່ໃຫຍ່ລຸນ ໃນການປົກປັກຮັກສາຮີດຄອງປະເພນີອັນດີງາມຂອງຊາດລາວ. ປະກອບດ້ວຍໜ້າທີ່ກິລາສາມສ່ວນ. ສ່ວນໃນນັ້ນຍັງໄດ້ອຸປະຖຳທາງດ້ານວັດຖຸ ແລະ ປັດໄຈໃນງານເທດສະການຕ່າງໆ ໃຫ້ການຮ່ວມມືເປັນຢ່າງ ຕາມມາດ້ວຍຂະບວນແຫ່ທຽນໄຊ ພະຍານາກໃຫຍ່ ວັດພະທາດລູກກະຕັນຍູ ບ້ານຄອນໄຫຼ. ໃນຂະບວນຂອງເພິ່ນກໍຍັງມີຂະບວນ ຜ້າອອກ ຫຼືວ່າມະຫາໄລຈຳປາສັກເປັນມະຫາໄລໜຶ່ງທີ່ວ່າມີເນື້ອທີ່ໃຫຍ່ສົມຄວນໃນອັນດັບຕົ້ນໆ ໃນເມື່ອກ່ອນມີເນື້ອທີ່ 1932 ເຮັກຕາ. ຕາມມາດ້ວຍໂຮງຮຽນ ມສ ປາກເຊ ນຳໜ້າຂະບວນ ປ້າຍບອກຂະບວນ ພ້ອມດ້ວຍພະນັກງານຄູອາຈານ ພ້ອມດ້ວຍນ້ອງນັກຮຽນ ຖືຂັນໝາກເບັງ ແລະ ທຽນໄຕ້ແສງສະຫວ່າງ ລວມຈຳນວນຄົນທັງໝົດ 100 ກວ່າຄົນ. ຕາມຫຼັງມາດ້ວຍຂະບວນແຫ່ຕົ້ນກາລະພຶກຂອງວິທະຍາໄລກະສິກຳ ແລະ ປ່າໄມ້ ແຂວງຈຳປາສັກ ນຳໜ້າພາທາງໂດຍປ້າຍບອກຂະບວນ ນາງສາວຖືປ້າຍ ແລະ ມີບັນດາພະນັກງານຄູອາຈານຖືຕົ້ນກາລະພຶກ ມີເຖົ້າແກ່ມຸນໂທຍ່າງຕາມຫຼັງ. ສຳນັກງານ ແລະ ບໍລິການດ້ານວິຊາການອອກຮັບໃຊ້ສັງຄົມ ຕັ້ງໜ້າພັດທະນາແນວຄວາມຄິດ ຜະລິດຄົນສູ້ງານ ເນັ້ນຄວາມຊຳນານດ້ານກະສິກຳ ແລະ ປ່າໄມ້ ສ້າງນັກວິຊາການທາງດ້ານຄວາມຄິດ ແລະ ທຸລະກິດ. ແລະ ຕາມມາດ້ວຍຂະບວນກຸ່ມທະນາຄານ ປະກອບມີ 17 ຂະບວນ. ຕ່າງປະເທດລາວ ທະນາຄານຄຳທິບ ທະນາຄານພູສະຫວັນ ທະນາຄານບ້ານພູຮານ ທະນາຄານໄຊງ່ອນຮ່າໂນ້ຍ ທະນາຄານ BIC. ນອກຈາກນັ້ນກໍຍັງປະກອບມີທະນາຄານພັດທະນາ ແຫ່ຕົ້ນກາລະພຶກຂອງບໍລິສັດ CBF ນຳໜ້າບອກປ້າຍຂະບວນ ນຳພາໂດຍຫົວໜ້າພ້ອມຄະນະ ແລະ ພະນັກງານແຕ່ລະພາກສ່ວນ ນາງສາວ ມີເຮືອໄຟພະຍານາຄະລາດ ທີ່ໄດ້ຕົກແຕ່ງຢ່າງສວຍສົດງົດງາມ. ໃນຂະບວນລົດແຫ່ພະຍານາຄະລາດນີ້ ແມ່ນມີນາງສາວມິສລາວ ນາງສາວປີ 2019 ນາງລວງທິບ ໂພທິສິນ ໂພທິສົມພານ ຮອງມິສ 2018. ເຈົ້າ ເຊິ່ງເຮືອແມ່ນຄືນາງສາວເນາະ ເຊິ່ງປະກອບດ້ວຍໝາກເບັງທີ່ຕົກແຕ່ງໃນລຳເຮືອ ດ້ວຍບັນນາການຕ່າງໆ. ຂະບວນຕໍ່ມາກໍຄືບັນດາກຸ່ມບ້ານຕ່າງໆ ໃນນັ້ນປະກອບມີບ້ານໂນນດູ່, ບ້ານໃຫຍ່ໂຊກອຳນວຍ, ບ້ານໃຫຍ່ທ່າໄຮ, ບ້ານແກ້ວສຳພັນ, ປະກອບມີຜາສາດເຜິ້ງ ແລະ ຕົ້ນກາລະພຶກທີ່ຕົກແຕ່ງຢ່າງສວຍສົດງົດງາມ, ມີຄະນະນຳຂັ້ນບ້ານ ແລະ ບັນດາເຖົ້າແກ່ມຸນໂທ. ຕາມຫຼັງມາດ້ວຍຂະບວນຜາສາດເຜິ້ງຫຼັງທີ 8 ນຳໜ້າພາບອກປ້າຍຂະບວນໂດຍນາງສາວຖືປ້າຍ. ຂະບວນແຫ່ຜາສາດເຜິ້ງຫຼັງທີ 8 ນຳພາໂດຍພະອາຈານຄູກິ ກຽດອາສາ ວັດຫ້ວຍຍາງຄຳເໜືອ. ພະອາຈານອົງຄຳ ທຳມະວິໂລ ຮອງປະທານອົງການພຸດທະສາສະໜານະຄອນ ພ້ອມຄະນະ. ຕາມມາດ້ວຍຂະບວນແຫ່ຕົ້ນກາລະພຶກກຸ່ມບ້ານທີ 3 ນຳໜ້າພາທາງບອກປ້າຍຂະບວນໂດຍນາງສາວຖືປ້າຍ. ເຊິ່ງມີຈຳນວນຄົນທັງໝົດ 100 ກວ່າຄົນ. ຕາມຫຼັງມາດ້ວຍຂະບວນແຫ່ຕົ້ນກາລະພຶກຂອງວິທະຍາໄລຄູປາກເຊ ນຳໜ້າດ້ວຍປ້າຍບອກຂະບວນ ແລະ ນຳພາໂດຍຄະນະນຳ ພະນັກງານ ຄູອາຈານ ພ້ອມດ້ວຍນ້ອງນັກສຶກສາ ໃສ່ຊຸດສະຖາບັນ ຖືຕົ້ນກາລະພຶກນ້ອຍໃຫຍ່ຫຼາກຫຼາຍຕົ້ນ ຖືໝາກເບັງ ໄຕ້ແສງທຽນ ແສງສະຫວ່າງ. ທີ່ຂະບວນແຫ່ນີ້ເດີເຈົ້າ. ຕາມມາດ້ວຍຂະບວນເຮືອໄຟລຳທີ 4 ຂະບວນແຫ່ເຮືອໄຟລຳທີ 4 ຂອງເຮືອໄຟຂອງວິທະຍາໄລເຕັກນິກວິຊາຊີບຈຳປາສັກ ເຊິ່ງນຳໜ້າພາທາງໂດຍຄະນະນຳ ແລະ ພະນັກງານຄູອາຈານ. ໃນເຮືອໄຟປະກອບການຕົກແຕ່ງດ້ວຍແສງສີສຽງທີ່ສວຍສົດງົດງາມເດັ່ນ ຄຸນນະພາບສອດຄ່ອງກັບ ມີຫຼາຍສິ່ງຫຼາຍຢ່າງທີ່ໜ້າສົນໃຈ ບໍ່ວ່າຊິເປັນປາຂ່າຂອງເພິ່ນເນາະ ອອກໄປກ່ອນຫັ້ນ ຫຼືວ່າພັກທ່າເຕັກນິກວິຊາຊີບ ຄືວ່າສາມາດລອຍໂຄກໄດ້. ບ້ານໂພນສະຫວັນ, ບ້ານພັດທະນາປາກເຊ, ບ້ານສາງນ້ຳມັນ, ບ້ານຫຼັກເມືອງ. ຈະເຫັນໄດ້ວ່າມີບັນດາຄະນະນຳ ແລະ ເຖົ້າແກ່ມູນໂທ ໄດ້ນຳໜ້າພາທາງໃນການແຫ່ໃນຄັ້ງນີ້. ປາສາດເຜິ້ງກໍມີການຕົກແຕ່ງຢ່າງສວຍສົດງົດງາມ ດ້ວຍດອກເຜິ້ງສົດໆເນາະ. ຕາມມາດ້ວຍຂະບວນກ້ອນ ຫຼືວ່າຕົ້ນກະລະພຶກນ້ອຍໃຫຍ່ໃນມື ຖືທຽນໃຕ້ແສງສະຫວ່າງ. ມາຈາກເມືອງບາຈຽງຈະເລີນສຸກ ນຳໜ້າພາທາງ ປ້າຍບອກຂະບວນ. ເມືອງບາຈຽງຈະເລີນສຸກ, ເມືອງມິງເຂົ້າ, ເຂົ້າເອກບາຈຽງ, ບັກທຸລຽນຫອມຫວານບ້ານຫຼັກ 23, ກ້ວຍໜ່ວຍງາມບ້ານຫ້ວຍແຮ່, ເຊີນແວະຊີມບັກນັດຫຼັກ 16, ຊົມນ້ຳຕົກຜາສ້ວມ, ປ່າຫຼາຍຈຳປີ, ງາມອີ່ຫຼີທຳມະຊາດແທ້ສອງຄອນ. ຕາມມາດ້ວຍຂະບວນແຫ່ຕົ້ນກະລະພຶກຂອງບໍລິສັດ CSC ນຳໜ້າບອກປ້າຍຂະບວນ ດ້ວຍນາງສາວຖືປ້າຍ ແລະ ບັນດາຄະນະຂອງບໍລິສັດ, ພະນັກງານທຸກພາກສ່ວນໃສ່ຊຸດເຄື່ອງແບບຂອງບໍລິສັດ. ຕາມມາດ້ວຍຂະບວນກອງເສັງ. ຈະມີກ້ອນຂະບວນກອງເສັງຢູ່ 16 ກ້ອນຂະບວນ ທີ່ມາຈາກບັນດາ ແຕ່ລະປີເພິ່ນກໍມາສ້າງສີສັນ ບໍ່ວ່າຊິນຳເອົາກອງ ຫຼືວ່າຂະບວນການ ບໍ່ໃຫ້ເອົາບັ້ງໄຟເຂົ້າມາ ເພາະວ່າບັ້ງໄຟມັນຊິກໍ່ກວນ ຍິນສຽງແຄນແລ່ນໝໍນຳ.